ວັນທີ 26 ເດືອນພຶດສະພາ 2025 ວິທະຍາຄານພະລາທິການກອງທັບ ໄດ້ເປີດບັນຫັດແອບຊ້ອມຮົບພະລາທິການໜຶ່ງຂັ້ນຝ່າຍດຽວເທິງແຜນທີ່ ໂດຍການເປັນປະທານຂອງສະຫາຍພັນເອກ ປະລິນຍາເອກ ສົມເພັດ ວົງພະຈັນ ອຳນວຍການ ຫົວໜ້າການທະຫານ ວິທະຍາຄານພະລາທິການກອງທັບ, ມີຄະນະພັກຄະນະອຳນວຍການ, ຄະນະຫ້ອງ, ຄະນະກອງພັນ, ພະແນກການ, ຄູອາຈານທີ່ກ່ຽວຂ້ອງ ແລະ ນັກສຶກສາກໍ່ສ້າງສີ່ລະບົບເຂົ້າຮ່ວມ. ສະຫາຍພັນໂທ ປະລິນຍາເອກ ຄຳພາ ຈອມທິບ ຮອງຫົວໜ້າຫ້ອງອົບຮົມ ໄດ້ຜ່ານຂໍ້ຕົກລົງຂອງອຳນວຍການວິທະຍາຄານພະລາທິການກອງທັບ ວ່າດ້ວຍການຈັດຕັ້ງຫັດແອບຊ້ອມຮົບພະລາທິການໃຫ້ນັກສຶກສາກໍ່ສ້າງທັງສີ່ລະບົບ ປະຈຳສົກຮຽນ 2024-2025 ສະບັບເລກທີ 594 ລົງວັນທີ 20 ພຶດສະພາ 2025 ພາຍໃຕ້ຫົວບົດ ຫັນພາວະກຽມພ້ອມສູ້ຮົບພະລາທິການຂອງກອງພັນໃຫຍ່ທະຫານຮາບໜຶ່ງຂັ້ນຝ່າຍດຽວເທິງແຜນທີ່. ເນື້ອໃນອົບຮົມ ຮັບປະກັນພະລາທິການກອງພັນໃຫຍ່ ຫັນພາວະກຽມພ້ອມສູ້ຮົບແຕ່ຍາມສັນຕິພາບ, ເຊິ່ງການຫັດແອບຄັ້ງນີ້ມີພະນັກງານ, ຄູອາຈານ, ນັກສຶກສາກໍ່ສ້າງທັງສີ່ລະບົບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຊ້ອມຮົບ 257 ສະຫາຍ, ນັບແຕ່ວັນທີ 26 ເຖິງວັນທີ 30 ພຶດສະພາ 2025. ໂອກາດນີ້ສະຫາຍປະທານກໍໄດ້ມີຄຳເຫັນໂອ້ລົມຫຼາຍບັນຫາສຳຄັນ, ພ້ອມທັງຮຽກຮ້ອງໃຫ້ທຸກພາກສ່ວນທີ່ເຂົ້າຮ່ວມຫັດແອບຊ້ອມຮົບ ຕ້ອງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນທີ່ໄດ້ຮັບມອບໝາຍ, ປະຕິບັດຂໍ້ກຳນົດການຊ້ອມຮົບວາງອອກໃຫ້ເຂັ້ມງວດ. ແຕ່ລະພາກສ່ວນຕ້ອງເປັນເຈົ້າການຄົ້ນຄວ້າ, ຕິດຕາມ, ສັງເກດການ, ກຳແໜ້ນສະພາບການທີ່ເກີດຂຶ້ນຕົວຈິງ, ປຶກສາຫາລືແລກປ່ຽນສະພາບຮ່ວມກັນ, ເພີ່ມທະວີຄວາມເປັນເຈົ້າການຂອງຕົນ, ປະຕິບັດການຫັດແອບຊ້ອມຮົບໃຫ້ມີປະສິດທິຜົນສູງ, ກຳແໜ້ນທິດສະດີຫຼັກການ, ລຳດັບບາດກ້າວ ແລະ ເນື້ອໃນວຽກງານພະລາທິການຂອງການຊ້ອມຮົບ. ຄະນະຄວບຄຸມການຊ້ອມຮົບຕ້ອງປະຕິບັດລະບຽບການຊ້ອມຮົບຖືກຕ້ອງຕາມຂັ້ນຕອນ, ມີຄວາມເປັນເອກະພາບແຕ່ລະໄລຍະຂອງການຊ້ອມຮົບ ແລະ ຜູ້ຊີ້ນຳຕ້ອງເປັນເຈົ້າການຊີ້ນຳຢ່າງໃກ້ຊິດ ເພື່ອເຮັດໃຫ້ການຫັດແອບຊ້ອມຮົບຄັ້ງນີ້ສຳເລັດຕາມຄາດໝາຍທີ່ວາງໄວ້.